ຖ່າຍບໍ່ທັນ ຕາກ້ອງຊ້າໂພດ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ເຮົາເຂົ້າມາປ່າອີກແລ້ວນີ້ ເຮົາເອົາຕາກ້ອງຄົນເດີມມາເນາະ ມື້ນີ້ເນາະ ເພາະວ່າຊ່ວງນີ້ກໍເພິ່ນບໍ່ໄດ້ຮຽນແລ້ວເນາະ ເພິ່ນລາອອກແລ້ວ ຫຼືວ່າເອົາຕາກ້ອງມານຳເນາະ ຊິໄປເລາະປ່າກັນຄືນີ້ ເຫັນບໍ່? ເຮົາຊິໄປລ່ານົກເນາະ ນີ້ຄືອາວຸດຂອງມັນ ເຮົາຊິເອົາໄມ້ໄປຟາດນະ ເພາະວ່ານົກເນາະ ນົກຫົວຈຸກ ຫຼືວ່ານົກຄວກເນາະ ມັນກຳລັງນອນນະ ຕົງນີ້ນະເນາະ ກໍເລີຍວ່າຊິໄປເອົາກັນ ບໍ່ວ່າກັນເດີທຸກຄົນເດີ. ມາ ລຸ້ນນຳກັນວ່າມີບໍ່ມີ. ມັນຈະນອນຕາມຕົ້ນໄມ້ແບບນີ້ທຸກຄົນ. ເຮົາຊິສ່ອງໄປແບບແຕ່ລະຕົ້ນແຕ່ລະຕົ້ນເບິ່ງ. ຄືປົກກະຕິນີ້ເຮົາຕ້ອງມາເຝົ້າແບບວ່າປະມານ 6 ໂມງແລງນະ ເຮົາຕ້ອງມາເບິ່ງວ່າມັນໄປນອນຢູ່ໃສ, ແຕ່ວ່າມື້ນີ້ເຮົາບໍ່ໄດ້ມາເນາະ ເຮົາມາເດົາເອົາຊື່ໆ ມາສ່ອງເບິ່ງ. ຖ່າຍບໍ່ທັນ ຕາກ້ອງຊ້າໂພດ. ໄດ້ໂຕໜຶ່ງລະ. ອະນຸຍາດເດີ ບໍ່ວ່າກັນເດີພີ່ນ້ອງເດີ ບໍ່ຫາກບໍ່ໄດ້ກິນເດ້. ເອົາມາກໍໄດ້. ເອົາ ບິນລະ. ບິນໝົດ ບິນສອງໂຕ ໂຕນ້ອຍໆຢູ່ນີ້. ໂອ້ ສີ່ໂຕ ມັນອອກໄປສອງໂຕ ໂຕນ້ອຍໂພດ ເຮົາປ່ອຍເນາະ ເຮົາຊິປ່ອຍກ່ອນ ໄປ ບິນລະ ປ່ອຍ. ໂຕນ້ອຍຊິບໍ່ເອົາທຸກຄົນ ຄິດວ່າແມ່ນໂຕໃຫຍ່ໂຫ ຄິດວ່າແມ່ນໂຕດຽວໂຫ ສຸດທ້າຍແມ່ນສີ່ໂຕຢູ່ນຳກັນ. ມັນນອນສູງໂພດພີ່ນ້ອງ ບໍ່ເຖິງ ບິນລະ. ໂອເຄທຸກຄົນ ຕອນນີ້ເຮົາກໍໄດ້ຕົວດຽວ ເຫັນບໍ່? ໄດ້ຕົວດຽວນີ້ ແຕ່ວ່າເຮົາຊິໄປນີ້ ເຮົາກຽມອຸປະກອນມາເນາະ ຊິໄປຫາປາອີກໃນລະຫວ່າງທາງ ເພາະວ່າມື້ນີ້ເຮົານອນບ້ານສວນນະ. ນີ້ແຫຼະທຸກຄົນ ເວລາຢູ່ພູຢູ່ປ່າ ທຸກຢ່າງເປັນອາຫານໝົດທຸກຄົນ ມັນບໍ່ອຶດບໍ່ຢາກເນາະ ຂໍພຽງແຕ່ວ່າເຮົາດຸໝັ່ນຫາກິນ. ໂອເຄ ເປັນຫຍັງຊິໄປຫາປາກ່ອນ. ທີ່ຈິງມື້ນີ້ນ້ຳຝົນຕົກແລ້ວກໍນ້ຳຂຸ່ນເນາະ ຖ້າວ່າມີແບບວ່າໄສ້ເດືອນນະ ຫາວິທີແບບວ່າວິທີດັກປາແບບອາຂ່າເອົາ ແຕ່ຕອນນີ້ບໍ່ມີເນາະ ມັນຄ່ຳໂພດ ເຮົາກໍເລີຍວ່າຊິເອົາສະວິງນີ້ຕັກເອົາປາຊິວໄປທອດກິນທຸກຄົນ. ມາ ຄືມາຫາປາຊ່ວງໜ້າຝົນແບບນີ້ ຖ້າວ່າຊິເອົາສະວິງມາຊ້ອນເອົານີ້ ຕ້ອງແບບວ່າໄດ້ປາຊິວຢ່າງດຽວ ເພາະວ່າມັນນ້ຳຂຸ່ນເດ້ ບໍ່ເຫັນຫຍັງ ແຕ່ວ່າປາຊິວມັນຊິລອຍຂຶ້ນມາຢູ່ເທິງ. ຕອນນີ້ເຮົາກໍກັບມາບ້ານສວນແລ້ວ ເຮົາກໍຊິເອົາອາຫານສິ່ງທີ່ເຮົາໄປຫາມານີ້ແຫຼະມາເຮັດກິນນະ. ບັນຍາກາດກາງຄືນ ຝົນຕົກພີ່ນ້ອງເອີຍ ຝົນຕົກຊິວ ເຮົາຊິໄດ້ອາຫານຈານເດັດແບບນີ້ຈາກທຳມະຊາດເດີພີ່ນ້ອງເດີ. ໂອເຄ ໄດ້ເວລາ ກິນເຂົ້າກັນແລ້ວພີ່ນ້ອງ ທອດປາ ທອດນົກ ຂົ້ວມະເຂືອພວງ. ມະເຂືອພວງພີ່ນ້ອງ. ຝົນຕົກແລ້ວນີ້ ຝົນຕົກ.